ສວນຜັກຈຳນວນໜຶ່ງທີ່ຢູ່ພີ້ນີ້ ເຂົາເຈົ້າຊິໄປຫາບເອົານ້ຳຢູ່ຈຸດນັ້ນ. ເພິ່ນເຮັດໄວ້ດົນແລ້ວບໍ່ແມ່? ນີ້ນ້ຳສ້າງ ແຕ່ພໍ່ແຕ່ແມ່ພຸ້ນແຫຼະ. ໂອ້ ດົນແລ້ວເນາະ. ນີ້ ນີ້ ອໍ ເອົາ ມີປາອີກ ປາບໍ່ຫຼືປິງ? ແມ່ ນີ້ພີ່ນ້ອງ ນ້ຳສ້າງກໍຖືວ່າຍັງແຕ່ຂົງເຂດບ້ານນາຮີນີ້ແຫຼະ ທີ່ເຂົາເຈົ້າຍັງຊົມໃຊ້ນ້ຳສ້າງ. ນີ້ບ່າວຕຽງກະມີ 200,000 ເອົາໄວ້ໝູ່ເຮັດບຸນເຮັດທານນຳເພິ່ນເດີ ບໍ່ມີທີ່ສັ່ງຊ່ອຍ. ຂອບໃຈຫຼາຍ. ຈະແຈກຂະໜົມເດັກໆ. ແມ່ນຫຍັງວະນີ້? ແມ່ນຫຍັງອີກລະເນາະ ເອີ້ນວາກໆມານີ້ເນາະ. ປ້າແຮງໄປເອົາຖົງຢາງໃສ່ອັນນີ້. ເອົາໃສ່ດຽວ. ໂອ້ ຂອບມົກຂອບໃຈຫຼາຍໆ. ໜໍ່ໄມ້ຖົງ. ໄດ້ມາຄັ້ງໜຶ່ງ ຊາບຊຶ້ງຢູ່ໃນດວງໃຈ ດິນແດນທີ່ງາມວິໄລ ໃຜໄດ້ໄປເປັນຕາສະອອນ ມາເຫັນຂ້າງໜຶ່ງ ສຸດຂ້າງໜຶ່ງມັນແສນອອນຊອນ ສາວນາຮີໃຈອ້າຍສະທ້ອນ ງາມງອນຫຼົງຮັກຝາກໃຈ. ທັກທາຍສະບາຍດີກັນອີກຄັ້ງໜຶ່ງພີ່ນ້ອງ ຢູ່ທີ່ບ້ານນາຮີ. ດຽວມື້ນີ້ກະບ່າວຕຽງຄຳຊິໄປຫານ້ອງສາວອີກຄົນໜຶ່ງ ຢູ່ແຖວໆນີ້ ບໍ່ຮູ້ວ່າເພິ່ນຢູ່ໃສ ບໍ່ແມ່ນປົບແລ້ວບໍ່? ເຮືອນນ້ອງແຊ. ໄປທາງໃດລະ? ໄປແລ້ວ. ບັນຍາກາດບ້ານນາຮີພີ່ນ້ອງ ຢູ່ຈຸດນີ້ ໃນເມື່ອກ່ອນກະບ່າວຕຽງກະເຄີຍມານຳສະເໜີເຮືອນຫຼັງນີ້ຢູ່ຕະຫຼອດ. ໂອ້ ບໍ່ໄດ້ໄປທາງໃດບໍ່ເຮີ້ຍຜູ້ບ່າວ? ນີ້ກໍເປັນເຮືອນນ້ອງຄຳຜາງເນາະ ໃນເມື່ອກ່ອນທີ່ວ່າຈະເຂົ້າມານຳສະເໜີນ້ອງເພິ່ນຕັ້ງແຕ່ດົນໆແລ້ວ ແຕ່ໃນປັດຈຸບັນນີ້ເພິ່ນກະແຕ່ງງານແລ້ວ ແຕ່ງງານໄປຢູ່ປະເທດໄທແລ້ວເນາະພີ່ນ້ອງເນາະ. ຮ້ານຄ້າ EP ນີ້ດຽວບ່າວຕຽງຄຳກໍຊິພາພີ່ນ້ອງລົງໄປເຮັດກິດຈະກຳ ເຮັດກິດຈະກຳຢູ່ໂຮງຮຽນ ເຮັດກິດຈະກຳຢູ່ໂຮງຮຽນ ເພາະວ່າຈະແຈກຂະໜົມເດັກໆຢູ່ໂຮງຮຽນ. ດຽວເຮົາໄປເບິ່ງກັນ. ເອົາ ດຽວເຮົາອອກໄປເບິ່ງຈຸດທີ່ເພິ່ນໃຊ້ນ້ຳໃນເມື່ອກ່ອນພີ່ນ້ອງ. ເມື່ອກ່ອນຕອນທີ່ຍັງບໍ່ທັນໄດ້ມີໄຟຟ້າເຂົ້າມາ ເຂົາເຈົ້າໄປຫາບນ້ຳຢູ່ໃສ? ດຽວເຮົາເລາະໄປເບິ່ງ. ກິນເຂົ້າງາຍແລ້ວບໍ່? ກິນແລ້ວລະເນາະ. ດຽວເຮົາອອກກາງທົ່ງເບິ່ງ ໄປເບິ່ງຈຸດທີ່ເພິ່ນຫາບນ້ຳຫາບໃນໃນເມື່ອກ່ອນ. ແຕ່ຊ່ວງນີ້ເພິ່ນກະມີໄຟຟ້າແລ້ວ ເພິ່ນກະບໍ່ໄດ້ຫາບລະ. ຍັງຫາບຢູ່ສະເພາະມາຫົດສວນເນາະ ແຕ່ຫາບມາໃຊ້ນີ້ເພິ່ນບໍ່ໄດ້ຫາບລະ. ບ້ານເຟືອງ ເບິ່ງບັນຍາກາດທົ່ງນາ. ໂອ້ ລະພີ່ນ້ອງ ຈຸດນີ້ນີ້ ຈັກໜ້ອຍນີ້ກໍຊິເຕັມໄປດ້ວຍສວນຜັກສວນຫຍ້າຈົນເບິດນີ້ ຄືແບບຊັ້ນເນາະ. ເຂົາເຈົ້າເຮັດສວນຜັກຈົນເບິດເລີຍ. ສວນຜັກຈຳນວນໜຶ່ງທີ່ຢູ່ພີ້ນີ້ ເຂົາເຈົ້າຊິໄປຫາບເອົານ້ຳຢູ່ຈຸດນັ້ນ ຈະໄປຫາບເອົານ້ຳຈຸດນັ້ນ. ກໍຍັງມີຄົນໃຊ້ຢູ່ເດ້. ເບິ່ງບັນຍາກາດໂດຍ ລອບໆເນາະ ລອບຜາ ເຫັນບໍ່ ຄັກຂະໜາດເລີຍ ທົ່ງນາເຂົາເຈົ້າ ຄືໝູ່ບ້ານນີ້ຫັ້ນນະ ເຂົາເຈົ້າຊິຢູ່ແຕ່ສະເພາະບໍລິເວນທີ່ຜາອ້ອມນີ້ແຫຼະ ມີເສັ້ນທາງເຂົ້າມາບ້ານນີ້ກໍຄືເສັ້ນທາງດຽວ ນັ້ນກໍຄືເສັ້ນທາງທີ່ພວກເຮົາຂ້າມນ້ຳເຊບັ້ງໄຟເຂົ້າມາ ທີ່ມີຂົວໄມ້ທີ່ພວກເຮົາໄຕ່ເຂົ້າມາຫັ້ນແຫຼະ ຢູ່ຈຸດນັ້ນເນາະ. ດຽວເຮົາໄປເບິ່ງນ້ອງຊ້າງ. ໂອ້ ແມ່ຕູ້ນະຍັງອາບນ້ຳຢູ່ພີ່ນ້ອງ. ພີ່ນ້ອງ ດຽວເຮົາມາເບິ່ງຈຸດນ້ຳສ້າງ ນ້ຳສ້າງທີ່ເພິ່ນໃຊ້ເນາະ. ໂອ້ ຈຸດນີ້ແມ່ນເປັນຫ້ວຍບໍ່ແມ່? ຫ້ວຍບໍ່ແຕ່ກ່ອນອັນນີ້? ເປັນຮ່ອງນ້ຳ. ນ້ຳສ້າງ ກະຖືວ່ານ້ຳສ້າງນີ້ຊິມີຢູ່ສາມຈຸດ ມີຈຸດຕົ້ນບ້ານ ແລ້ວກະມີຈຸດຢູ່ທາງນີ້ ໄປຢູ່ສ່ວນບ້ານທາງນີ້ ກັບທາງເຂົ້າບ້ານຫັ້ນ. ຈຸດນີ້ເປັນຈຸດເຄິ່ງກາງທີ່ເພິ່ນເຮັດໄວ້ໃຫ້. ເພິ່ນເຮັດໄວ້ດົນແລ້ວບໍ່ແມ່? ນ້ຳສ້າງ ໂອ້ ດົນແລ້ວເນາະ. ອໍ ເອົາ ມີປາອີກ ປາບໍ່ຫຼືປິງ? ປາບໍ່ແມ່? ປາລົດ ທັງປາທັງອ້ຽນ. ປາລົດເນາະ ປາຫຍັງອັນນີ້? ປາລົດ. ໂອ້ ມີທັງປາທັງອ້ຽນເລີຍເພິ່ນວ່າ. ໂອ້ ນ້ຳຫຼາຍເລີຍ. ໃສ່ ຮອດຍາມອັນເດືອນ 4 ເດືອນ 5 ກໍຊິແຫ້ງເນາະແມ່ເນາະ. ແຫ້ງແຕ່ໄດ້ໃຊ້ເນາະ ຢູ່ນີ້ເນາະ. ແຕ່ວ່າໄດ້ໃຊ້ຢູ່ເນາະ. ມັນຄື ອໍ ຂອບເກົ່າລະໂຕນີ້ເນາະ. ອັນນີ້ເພິ່ນເອົາມາໃສ່ຊື່ໆ. ເອົາມາໃສ່ ເອົາມາໃສ່. ເອົາຂອບອັນໂຕໃໝ່ນີ້ມາໃສ່ຊື່ໆນີ້. ຄືນ້ຳສ້າງ ນ້ຳສ້າງບ້ານນາຮີ. ຊຸມື້ນີ້ເພິ່ນກໍຍັງມາໃຊ້ຢູ່ນະແມ່. ເພິ່ນເອົາໄປຫົດສວນບໍ? ມັນບໍ່ຫຼາຍຄອບຄົວແລ້ວ ເຂົາເຈົ້າມີນ້ຳສ້າງເປັນຂອງຕົວເອງແລ້ວ. ແລ້ວກໍໃນປັດຈຸບັນນີ້ກໍເລີຍເຫຼືອຄົນມາໃຊ້ນ້ຳສ້າງນີ້ໜ້ອຍ. ບັນຍາກາດນ້ຳສ້າງບ້ານນາຮີ ເມືອງມະຫາໄຊ ແຂວງຄຳມ່ວນ ຍັງໄດ້ບັນຍາກາດດີໆ. ອີ່ແມ່ລະມາໃຊ້ຢູ່ນີ້ຕະຫຼອດບໍ່? ມາຕົບຢູ່ພີ້ເນາະ. ເມື່ອກ່ອນແມ່ນຊາວບ້ານຈະໃຊ້ແຕ່ນ້ຳສ້າງນີ້ໂດຍສະເພາະ ສະເພາະເລີຍແຫຼະພີ່ນ້ອງ ເພາະວ່າຢູ່ນີ້ກໍແບບມັນອຶດນ້ຳເນາະ. ໂອ້ ສະແດງວ່າເພິ່ນເຈາະໃຫ້ດົນແລ້ວເນາະນີ້ເນາະ. ໂອ້ ແຕ່ວ່າທໍ່ອັນນີ້ນີ້ເພິ່ນຫາກໍເອົາມາໃສ່ເນາະ. ເປັນນ້ຳຂຸດຈາກດິນສະເພາະເລີຍເນາະ ແຕ່ກ່ອນເນາະ. ແລ້ວເພິ່ນກໍເລີຍມາປັບປຸງເອົານ້ຳສ້າງເກົ່າພີ່ນ້ອງ. ໂອ້ ໂອ້ ອັນບໍ່ນ້ຳສ້າງນີ້ເນາະ. ນີ້ ນີ້ພີ່ນ້ອງ ໂຄງສ້າງກໍຖືວ່າຍັງແຕ່ຂົງເຂດບ້ານນາຮີນີ້ແຫຼະ ທີ່ເຂົາເຈົ້າຍັງຊົມໃຊ້ນ້ຳສ້າງຂອງລວມແບບຊີ້ຢູ່. ກະຄັນຊິວ່າໜ້ອຍໜຶ່ງແຫຼະ ນ້ຳສ້າງນີ້ເຂົາເຈົ້າຊິຂຸດມາແຕ່ລຸ້ນພໍ່ລຸ້ນແມ່ຂອງອີ່ແມ່ນີ້ກໍໜ້າຈະເກືອບ 100 ລະດັບ 100 ປີລະ ບໍ່ນ້ຳສ້າງພວກນີ້ນະ. ແຕ່ວ່າທີ່ເຫັນເປັນທໍ່ດິນນີ້ຄືເພິ່ນມາປັບປຸງໃໝ່ ເພິ່ນມາປັບປຸງໃໝ່ ໃສ່ທໍ່ເພື່ອບໍ່ໃຫ້ດິນເຈື່ອນເນາະ ເພື່ອບໍ່ໃຫ້ດິນມັນເຈື່ອນລົງເນາະ. ແຕ່ວ່າຢູ່ທາງລຸ່ມຫັ້ນມັນກໍເປັນຫີນ ເປັນຫີນດານແມ່ນບໍ່? ແບບຫີນເປັນຄົນມາໃສ່. ບໍ່ນ້ຳທີ່ບໍ່ມີວັນເຫືອດແຫ້ງເນາະ ຈຸດນີ້ນີ້ ຖືວ່າຊາວບ້ານໃຊ້ນ້ຳນີ້ທາງໝູ່ບ້ານເນາະ. ສຳລັບບໍ່ຕົ້ນບ້ານຫັ້ນແຫຼະ ຮອດເດືອນ 4 ເດືອນ 5 ນີ້ ໃນປັດຈຸບັນນີ້ແຫ້ງ ແຕ່ວ່າບໍ່ນີ້ກັບບໍ່ສົ້ນບ້ານທາງນີ້ບໍ່ແຫ້ງເນາະແມ່ເນາະ. ເອົາ ອັນນີ້ກໍເປັນແຫຼ່ງນ້ຳກິນນ້ຳໃຊ້ຂອງຊາວບ້ານບ້ານນາຮີ ເມືອງມະຫາໄຊ ແຂວງຄຳມ່ວນເນາະ ເຊິ່ງຕັ້ງແຕ່ດຶກດຳບັນມາ ຕັ້ງແຕ່ເພິ່ນສ້າງຕັ້ງບ້ານມາເນາະ ແລກໆກໍກິນນ້ຳຫ້ວຍ ໃຊ້ນ້ຳຫ້ວຍ ເຊິ່ງຢູ່ຕໍ່ມາກໍເຂົາເຈົ້າ ນ້ຳຫ້ວຍອາດຈະເຫືອດແຫ້ງ ເຂົາເຈົ້າກໍເລີຍມາເຈາະ ມາຂຸດນ້ຳສ້າງໄວ້ເປັນສາມຈຸດເນາະ ເພື່ອໃຫ້ຊາວບ້ານໄດ້ມາຊົມໃຊ້ເນາະ. ຈຸດແລກໆນັ້ນກະໂຊນທາງຕົ້ນບ້ານພຸ້ນເປັນຜູ້ນຳໃຊ້ ແລ້ວກະຈຸດເຄິ່ງກາງນີ້ກະຊິແມ່ນໂຊນເຄິ່ງກາງບ້ານນີ້ເປັນຜູ້ຊົມໃຊ້ເນາະ ແລ້ວກະໂຊນເບື້ອງພຸ້ນເນາະ ກະຊິແມ່ນໂຊນບ້ານເບື້ອງທາງເໜືອພີ້ເປັນຜູ້ຊົມໃຊ້ເນາະ. ກະຖືວ່າເປັນແຫຼ່ງນ້ຳ ນ້ຳສ້າງ ຫຼາຍໆທ່ານກໍອາດຈະໄດ້ໃຊ້ເນາະ. ບ່າວແຕງຄຳນີ້ເຄີຍຮອດຂຸດ ແລ້ວກໍເຄີຍຮອດໄປຫາບນ້ຳເມືອໃຊ້ເມືອກິນ ຫົດຜັກຕ່າງໆ ໄດ້ເຄີຍຜ່ານຈຸດນັ້ນມາເນາະ. ໂອ້ ໄປຊັກແລ້ວ ແລ້ວກໍຫາບເມືອເນາະ ຫາບເມືອ ເມືອຕາກຢູ່ເຮືອນເພິ່ນ. ວິຖີຊີວິດເພິ່ນ ພີ່ນ້ອງເອີຍ. ດຽວເຮົາຊິໄປຢ້ຽມເບິ່ງສວນຜັກເພິ່ນຈັກໜ້ອຍໜຶ່ງ. ພໍດີເຫັນເພິ່ນເຮັດສວນບັກຫຼາຍໆເນາະ. ຫຼັງຈາກທີ່ເພິ່ນເຮັດນາແລ້ວ ກ່ຽວເຂົ້າແລ້ວ ເພິ່ນກໍຈະຕໍ່ເຮັດສວນ. ບາງຄົນກໍເຮັດສວນປູກຜັກ ບາງຄົນກໍເຮັດສວນປູກສາລີ. ຖ້າປູກສາລີນີ້ສ່ວນໃຫຍ່ແລ້ວກໍຈະປູກຂາຍ, ແຕ່ຖ້າປູກຜັກໃນຂົງເຂດນີ້ນີ້ ສ່ວນໃຫຍ່ແລ້ວກໍຈະປູກກິນພາຍໃນຄົວເຮືອນ. ເຂົາເຈົ້າຈະປູກໄວ້ກິນສະເພາະຢູ່ໃນຄົວເຮືອນເນາະ. ດຽວເຮົາຍ່າງໄປເບິ່ງສວນຜັກເພິ່ນ. ສວນຜັກ ໂອ້ ຫຼາຍຢູ່ໄດ໋ເນາະ. ປ້າ ບໍ່ແມ່ນໄດ້ໄປຫາບຢູ່ພຸ້ນບໍ່ ນ້ຳມາຫົດນີ້? ຫາບຢູ່ນ້ຳສ້າງພຸ້ນບໍ່? ຢູ່ໜອງ. ເອີ ຢູ່ໜອງ. ຕັກນ້ຳຂຶ້ນມາແຕ່ຫ້ວຍ ແລ້ວກໍຕັກເອົາຢູ່ໜອງ. ເມັດນ້ຳໜອງ ແລ້ວກໍເມັດນ້ຳຫ້ວຍ ແລ້ວກໍຕັກນ້ຳສ້າງ. ບັດນ້ຳຫ້ວຍແຫ້ງເນາະ. ແກ້ແລ້ງແກ້ງ່າຍ. ຢູ່ແຖວນີ້ກໍຊິໄດ້ປູກກິນເອງໄປຊີ້ລະ ມັນໄກຕະຫຼາດ. ໄດ້ກິນເອງ. ສ່ວນຫຼາຍປູກກິນເນາະ ບໍ່ແມ່ນປູກຂາຍເນາະ. ມີແຕ່ປູກກິນ ບໍ່ມີປູກຂາຍຈັກເທື່ອ. ມີປູກກິນ. ຕະຫຼາດໄກ ໄກຕະຫຼາດ ເຮັດແບບນີ້ເອົາ. ແມ່ນໆ ໄກຕະຫຼາດ. ຢາກຫຍັງກໍປູກເອົາ. ເອີ ມີແຕ່ປູກເອົາ. ແບ່ງເປັນເຈົ້າໃຜເຈົ້າມັນເນາະ. ເອີ ເຈົ້າໃຜເຈົ້າມັນ. ສວນທາງນີ້ກໍວ້າກວ້າງໆເລີຍທາງນີ້. ຜູ້ເລັກຜູ້ນ້ອຍ. ໂອ້ ພໍໄດ້ກິນຍ້ອນເດ້ພີ່ນ້ອງນີ້. ເອີ ພໍໄດ້ກິນ. ເຈົ້າເລັກເຈົ້ານ້ອຍນີ້ລະ ໄກຕະຫຼາດເຮັດອັນນີ້ເອົາ. ທາງນີ້ກຳລັງໃສ່ຝຸ່ນຢູ່ ສ່ວນຫຼາຍໃສ່ຝຸ່ນຄອກນີ້ເນາະ. ຝຸ່ນຂີ້ ໃສ່ຝຸ່ນທຳມະຊາດເລີຍ. ບໍ່ໄດ້ໃສ່ປຸຍເລີຍ. ໃສ່ຝຸ່ນທຳມະຊາດ ຝຸ່ນຂີ້ງົວ ຂີ້ອັນເປັດ ຂີ້ຫຍັງນີ້ລະ. ເອົາ ວິຖີຊີວິດພີ່ນ້ອງ ກະ ງາມແທ້ ແຕ່ກໍບໍ່ງາມ. ຖືວ່າເປັນຜັກປອດສານພິດກໍວ່າໄດ້ເນາະ. ນີ້ກໍເປັນສວນຜັກເພິ່ນ ບ່າວຕຽງອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ກັບວິຖີຊີວິດໝູ່ບ້ານ ບ້ານນາຮີ ເມືອງມະຫາໄຊ ແຂວງຄຳມ່ວນ. ເພາະວ່າຕາມທີ່ບ່າວຕຽງເຫັນນະ ໄປຫຼາຍບ້ານ ບາງບ້ານຫັ້ນກໍບໍ່ຄ່ອຍປູກໃດ ບໍ່ຄ່ອຍປູກ ອາໄສແຕ່ໄປຊື້ເນາະ ທັງໆທີ່ຂີ້ດິນມີບໍ່ອຶດ ເນື້ອທີ່ດິນບໍ່ອຶດ ກໍຍັງບໍ່ປູກ. ບາງຄົນນີ້ຖ້າແຕ່ຂໍກໍມີ ຖ້າແຕ່ຂໍ ໝູ່ເຫັນໝູ່ປູກແລ້ວກໍໄປຂໍ. ອັນນີ້ກໍບໍ່ຢາກຄັກເນາະ ກໍຢາກໃຫ້ທຸກຄົນໄດ້ມີຄົວ ມີສວນຄົວເປັນຂອງຕົວເອງ ເພື່ອປູກຜັກປູກຫຍັງໄວ້ກິນເນາະ ໄວ້ກິນໃນຄົວເຮືອນ. ທາງນີ້ສວນແຕງເປັນລະເດ້ນີ້ ເຫັນບໍ່? ໝາກແຕງເປັນລະ ກໍໄດ້ກິນລະເດ້ບາດນີ້. ນີ້ແຫຼະຄວາມດຸໝັ່ນຂະຫຍັນພຽນຂອງຄົວເຮືອນເນາະ ຜູ້ໃດປູກກະໄດ້ກິນພີ່ນ້ອງ. ດຽວເລາະເບິ່ງບ້ານເຮືອນເພິ່ນຕື່ມ. ບ້ານນາຮີ. ໂອ້ ຕຽມໄປຊິເດີຍເດ້ນີ້ ໄປຫາຂຸດກະປູ. ວິຖີຊີວິດ. ເບິ່ງບັນຍາກາດນະ ຄັກຢູ່ເດ້. ອັນນີ້ເພິ່ນປູກ ໂອ້ ເພິ່ນອັນນ່າ ປູກແບບຊີ້ເລີຍ. ເພິ່ນເອົາຂຶ້ນຄ້າງໄວ້ ເອົາຂຶ້ນຫ້າງໄວ້ເລີຍ ປູກໄວ້ເລີຍ. ໄປໃສແລ້ວສາວບ້ານນີ້? ໄປເຮັດວຽກແລ້ວໃດ ໄປເຮັດວຽກແລ້ວເນາະ. ໄປແລ້ວ ເພິ່ນບໍ່ຢູ່ແລ້ວ. ສະບາຍດີເບ້ ຢູ່ດີມີແຮງ ຫັນແຮງ. ຈັກໜ້ອຍເມືອເດີ ຈັກໜ້ອຍຊິນຳເມືອ. ຮະ? ມາກາບພະທາດ ມາໄຫວ້ພະທາດ ແລ້ວກໍຊິໄດ້ເອີ້ນເດັກໆລົງໄປກິນຂະໜົມ ແຈກ. ໄປເສີຍ ອີໂພ ໄປເສີຍ ນອນ. ພັກຜ່ອນເນາະ. ເອົາ ໂອ້ ຄັນວ່າບໍ່ເຫັນໜ້າເລີຍ ລູກເມືອເລີຍສຳບາຍ. ມັນຫຼາຍວຽກນີ້ ໄປຫຼາຍບ່ອນ ໄປຢູ່ຕະຫຼອດ ບໍ່ໄດ້ນັ້ນເລີຍ ໄປຢູ່ເລີຍ. ດຽວໄປເຮືອນຫຼັງນັ້ນກັນເດີ ບ່ອນເພິ່ນອັນເສຍນັ້ນ ເພິ່ນວ່າຊິເຮັດບຸນແຈກເບາະ. ຈັກ ຊິໄປຫາເພິ່ນໜ້ອຍໜຶ່ງກ່ອນແມ່ເອີຍ. ໂດຍ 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 ໂດຍ. ກະກິນແລ້ວເດ້ ກິນຢູ່ເຮືອນອ້າຍທິດກົງ. ກະເກືອບຊົ່ວໂມງແລ້ວແຫຼະ. ໄປເບິ່ງສາວຈ້ອຍ ຢູ່ແຕ່ນີ້ເນາະ. ສາວຈ້ອຍຢູ່ໃສນໍ? ສາວຈ້ອຍຢູ່ເຮືອນຢູ່ບໍ່? ສາວຈ້ອຍນີ້ນໍ ໄປເຮັດວຽກແລ້ວບໍ່? ຮະ? ເພິ່ນໄປລະ. ສາວຈ້ອຍ ໂອ້ ນອນບໍ່? ຮະ? ເບິ່ງ ອຶບ ໂອ້ຍ ໂອ້ ຊິແລ້ວແລ້ວເດ້ ສາວຈ້ອຍ ເຮືອນສາວຈ້ອຍຊິແລ້ວແລ້ວ. ຫາຜູ້ບ່າວມາເຮັດຊ່ອຍ. ບໍ່ມີ. ຮະ? ບໍ່ມີ. ສຳບາຍດີ. ສະບາຍດີ. ໂອ້ຍ ມາຍາມໃດກໍຍັງໂສດ. ຢ່າສູ່ ຢ່າສູ່ ບໍ່ມີຜູ້ຈີບ. ໂອ້ຍ ບໍ່ມີຜູ້ຈີບ. ໂອ້ ຄັນບໍ່ມີຜູ້ຈີບ ເຮັດໃດຊິມີຄົນມາຊ່ອຍມຸງຫຼັງຄາເນາະ ບາດນີ້. ບໍ່ມີແຫຼະ ເນາະ ຕ້ອງໄດ້ຫາເນາະ. ແມ່ນ ບໍ່ເພິ່ງບໍລິການອ້າຍບໍ່? ອ້າຍຊິຫາຜູ້ບ່າວໃຫ້. ຫາໃຫ້ໄໝ? ໂອ້ຍ ໄປ ໄປ ເຂົາເຈົ້າໄປເຮັດວຽກເບິດເນາະ ແຕ່ວ່ານ້ອງຈ້ອຍບໍ່ໄດ້ໄປເນາະ. ບໍ່ ບໍ່ໄດ້ໄປ ບໍ່ມີໃຜຢູ່ເຮືອນ. ໝູ່ໄປເບິດແລ້ວ. ໝູ່ໄປເບິດແລ້ວ ໝູ່ລຸ້ນດຽວນ້ອງເພິ່ນນີ້ຄືບໍ່ຢູ່ບ້ານແລ້ວເດ້. ສາວອີ່ຫຍັງກໍຢູ່ເຮືອນຫຼັງນັ້ນກໍໄປແລ້ວ. ໄປຍັງແຕ່ສອງສາມສາວຢູ່ບ້ານ. ຍັງຢູ່ໃຕ້ສອງຄົນສາມຄົນ. ກະຫັ້ນໄປເຮັດວຽກເບິດເນາະ. ແມ່ນ ສົງການພຸ້ນແຫຼະເນາະ ຈັ່ງມາເຕັມເນາະ ສາວນາຮີ. ສົງການນະເຕັມເລີຍຜູ້ສາວ. ບຸນສົງການ ໃຜຢາກເຫັນສາວນາຮີມາໂລດພີ່ນ້ອງເອີຍ. ກັບບຸນອັນນະມັດສະການກໍເຂົາມາຢູ່ເນາະ ເຂົາກໍມາຢູ່ເນາະ ບຸນທາດ. ແຕ່ບໍ່ສ່ຳ ບໍ່ສ່ຳສົງການເນາະ ສົງການເຂົາເຈົ້າພັກວຽກເດ້ ສົງການເຂົາເຈົ້າພັກວຽກ. ກາຍໄປກາຍມາກໍເລີຍມາແວ່ນ້ອງເພິ່ນພີ່ນ້ອງ ເພາະວ່າເຄີຍຫຍອກເຄີຍໃຫຍ່ຢູ່ແຫຼະ ຄັນວ່າກາຍມາບໍ່ຫຍອກກໍບໍ່ໄດ້ ຕ້ອງໄດ້ຫຍອກ. ເອົາ ດຽວອ້າຍໄປວຽກອ້າຍກ່ອນເດີ. ດຽວມາຫຍອກສ່ຳນີ້ກ່ອນ ດຽວຊິຫາຜູ້ບ່າວມາມຸງຫຼັງຄາຊ່ອຍນີ້ ນີ້ເຫັນບໍ່ນີ້ ຫາມາໄວໆເດີ. ໂອ້ຍ ສະບາຍດີ ເຮັດພິສັງອັນນີ້? ກະຕາດເປັດ. ໂອ້ ບໍ່ແມ່ນ ບໍ່ເຮັດຮົ້ວສວນນະ ເຮັດຄອກເປັດ. ຄອກເປັດ. ໂອ້ ນີ້ ອັນນີ້ເພິ່ນເອີ້ນລາຍຂັດພີ່ນ້ອງ. ເອີ ລາຍຂັດ. ແມ່ນລາຍຂອງ ລາຍຂັດນີ້ກໍຊິເປັນລາຍທີ່ເຮັດແບບງ່າຍໆ ແບບງ່າຍໆ ກະປ້ອງກັນໄດ້ປີໜຶ່ງເນາະ ລະດູການໜຶ່ງ. ຊື້ອັນຜ້າກັນແສງກໍບໍ່ມີເງິນ. ໂອ້ຍ ເອົາ ເຮົາມີໂຕໃດເຮົາກໍໃຊ້ຊັບພະຍາກອນໃນບ້ານເຮົານີ້ແຫຼະ ປະຢັດ. ຄັນຊື້ຜ້າກັນແສງມາຮອບ ວ່າຈະຮອບເອົາສວນນັ້ນລະ ເອົາເປັດເຂົາວ່າ. ດຽວຈະໄປໃກ້ເພິ່ນນະລູກ. ອ້າຍ ໃກ້ແລ້ວ ແລ້ວຊື້ຫຍັງເອີຍ? ຈັກໜ້ອຍລົງໄປກິນຂະໜົມເດີ ຢູ່ໂຮງຮຽນເດີ ບ່າວຕຽງຊື້ຂະໜົມມາເດີ ແລ້ວລົງໄປກິນເດີ. ຮະ ຊື້ຫຍັງບອກກັນແມ່ ຊື້ຫຍັງ? ມັນບໍ່ເວົ້າບໍ່ເປັນ. ເພິ່ນເວົ້າບໍ່ເປັນຊ້ຳ. ເປັນຢູ່ ແຕ່ມັນ ເພິ່ນນະຢາກເຕາະກ້ອງອີກເດ້. ມັນບໍ່ຢາກປາກໄດ້. ແຕ່ຮູ້ຢູ່ເນາະ ແຕ່ບໍ່ປາກເນາະ. ບໍ່ປາກ. ເຮົາລົມນີ້ບໍ່ປາກນຳເລີຍ. ບໍ່ປາກເລີຍ. ມີແຕ່ເອີໆອະໆຊື່ໆເນາະ. ຄັນຫຼິ້ນໂທລະສັບ ເວົ້າໄປຕາມໂທລະສັບນັ້ນລະ. ນີ້ຢາກເບິ່ງບໍ່? ນີ້ເຫັນບໍ່? ເຫັນບໍ່? ເຫັນບໍ່? ຢາກເບິ່ງ. ກິນຂະໜົມແລ້ວເວົ້າເບະ ກິນຂະໜົມ. ໂອ້ ກໍເວົ້າໄດ້ຢູ່ເນາະ. ໄດ້ຢູ່. ດຽວໄປຊື້ເທື່ອໜຶ່ງກໍໄດ້ ຖ້າແມ່ນີ້ໄປຊື້ໃຫ້ຫາຂະໜົມນະ. ຈັກໜ້ອຍລະໄປເອົາຢູ່ໂຮງຮຽນເດີ ຊື້ນົມມາອີກ ໄປເອົາເດີ ເອົານົມກັບຂະໜົມເດີ. ໂດຍ ວ່າແມ່ລະ ໂດຍດູ. ໂອ້ ເວົ້າກໍບໍ່ຮູ້ແລ້ວ ຈັກໂຕເວົ້າພີ້ສັງເອີຍ. ເອົາ ພີ່ນ້ອງ ນີ້ກໍເພິ່ນ ບ່າວຕຽງໄດ້ຂ່າວວ່າເພິ່ນກຳລັງຈະເຮັດບຸນບໍ ອີ່ຫຍັງນີ້ລະ ດຽວບ່າວຕຽງຊິລົງໄປຫາເພິ່ນຈັກໜ້ອຍໜຶ່ງ. ໂອ້ ໂຮງສີນີ້ເນາະ ໂຮງສີເຍີ ເບິດບ້ານສີຢູ່ບ່ອນນີ້ເນາະ. ໂຮງສີໃຊ້ຂອງຕົວເອງ. ໂອ້ ແມ່ນຫຍັງຕົວນັ້ນ ເຂົ້າປາຍບໍ? ເຂົ້າກະເລ ເຂົ້າກາງມັນ. ໂອ້ ເຂົ້າກາງກໍກິນໄດ້ແມ່ນບໍ່? ແຕ່ວ່າກິນໄດ້ຕິ ເຂົ້າກາງນີ້ກະ. ແຍກກັນເລີຍເນາະ ໂຕເປົ່າແລ້ວຫ້ຳບໍ່ໂຕນັ້ນ? ເອົາ ໂຮງສີພີ່ນ້ອງ ແຕ່ກ່ອນເພິ່ນກະຕຳ ແຕ່ວ່າຢູ່ແຖວໆນີ້ນີ້ ຄັນຊິເວົ້າໜ້ອຍໜຶ່ງລະ ບໍ່ໄດ້ໃຊ້ຄົກມືເດ້ພີ່ນ້ອງ. ແຖວບ່າວຕຽງເອີ້ນວ່າຄົກມອງເນາະ ຄົກທີ່ເຮົາຢຽບເອົາຫັ້ນນະ. ຄືຄົກທີ່ຢຽບເອົານີ້ ສ່ວນໃຫຍ່ແລ້ວຈະຢູ່ໃນຊົນເຜົ່າໂຢຍ ຊົນເຜົ່າຜູ້ໄທ ຊົນເຜົ່າລາວ ປະເພດນີ້ນີ້ ເຂົາເຈົ້າຊິໃຊ້ຄົກທີ່ຢຽບເອົາ. ສຳລັບຊົນເຜົ່າມະກອງເນາະ ຫຼືວ່າຊົນເຜົ່າລາວເທິງ ໃນເມື່ອກ່ອນທີ່ເພິ່ນເອີ້ນຕົວເອງວ່າຊົນເຜົ່າໂສ້ຫັ້ນ ກະສ່ວນໃຫຍ່ຈະໃຊ້ຄົກມື ຄົກມືຕຳເອົາ. ສະບາຍດີ ສະບາຍດີ. ສະບາຍ ໂອ້ ເປັນແນວໃດ ຄືວ່າມາເຕົ້າມາໂຮມກັນຫຼາຍຄົນແທ້? ຕຽມເຮັດພິສັງ? ໂອ້ ຕຽມເຮັດບຸນມື້ໃດ? ບຸນ ມື້ນີ້ຈັກຄ່ຳລະ? ມື້ນີ້ 5 ຄ່ຳ. ວັນທີ 11 ມື້ຮືເນາະ. ໂອ້ ເຮັດບຸນຫາອັນຜູ້ທີ່ວ່າເພິ່ນໄປເຮັດວຽກຢູ່ໄທຕອນນັ້ນແມ່ນບໍ່? ແລ້ວເສຍຊີວິດອັນຈົມນ້ຳຫັ້ນນະ ພີ່ນ້ອງຈື່ໄດ້ບໍ່? ຕອນນີ້ເພິ່ນກະກຳລັງເຮັດບຸນແຈກເຂົ້າເນາະ. ໂອ້ ເວລາຜ່ານໄປໄວປານຈະລວດ ແປັບດຽວໜຶ່ງ. ລູກເມຍເພິ່ນເດ ໄປຢູ່ໃສ? ຢູ່ບ້ານເຕືອນ ຜູ້ອ້າຍ. ໂອ້ ເມືອບ້ານ. ໂອ້ ເມືອໝົດເລີຍ. ມື້ອື່ນເພິ່ນມາບໍ່? ມື້ອື່ນເພິ່ນກໍມາ ມື້ອື່ນກໍມາ. ອາດຈະໄປຫາເຄື່ອງ ມື້ອື່ນເຂົາເຈົ້າກໍມາ. ໄປຫາເຄື່ອງໝົດ. ຜູ້ໃດເປັນແມ່ຂອງຜູ້ອັນນັ້ນ? ເທິງ. ເອີ 3 ເດືອນແລ້ວກໍໄດ້ເຮັດ ຜູ້ເທິງພຸ້ນເນາະ. 3 ເດືອນ 3 ປີພຸ້ນລະ. ກໍເປັນຕາໜ້າສົງສານເດ້ພີ່ນ້ອງ. ລູກເພິ່ນກະຜູ້ໜຶ່ງເນາະ ຍັງນ້ອຍໆຢູ່ເນາະ ຜູ້ນັ້ນເນາະ ລູກຊາຍຜູ້ເສຍຫັ້ນນະ. ຍັງນ້ອຍ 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 ລູກຊາຍຫຼ້າ. ຈັກເດືອນຈັກປີແລ້ວກໍລູກເພິ່ນ? ປະມານ 2 ປີ. 2 ປີນີ້ແຫຼະ. 2 ປີເນາະ ພໍດີຮຽນຍ່າງເດ້. ເປັນຕາໜ້າສົງສານເດ້ພີ່ນ້ອງ ຂາດເສົາຫຼັກຂອງຄອບຄົວໄປແລ້ວ. ຕໍ່ໄປກໍຄືຊິບໍ່ໄດ້ໄປໄທເລີຍແລ້ວບາດນີ້. ແຕ່ກ່ອນລະຕອນພໍ່ແມ່ເພິ່ນໄປລະປະຢູ່ນີ້ຫວາ? ບໍ່ ປະນຳແມ່ ແມ່ຍ່າ ປະນຳຍ່າ ປະນຳແມ່ເຖົ້າເນາະ ຢູ່ບ້ານເຕືອນເນາະ. ເອີ ລາວເມືອສູ່ເຂົາເຈົ້ານີ້ຊະ ເອົາເມຍລະເມືອສູ່ເມຍ. ເອີ ເມືອສູ່ເມຍຢູ່ພຸ້ນ ລະໄປຫາເງິນ ຫາເງິນມາສ້າງຄອບຄົວ. ແຜນເຂົາເຈົ້າຊິປຸກເຮືອນຢູ່ໃສ? ຕັ້ງແລ້ວເຮືອນນະ ຢູ່ບ້ານເຕືອນພຸ້ນລະ. ອໍ ຕັ້ງເສົາແລ້ວເນາະ ລະມີແຕ່ໄປຫາເງິນກຽມຊິກໍ່ອີ່ຫຍັງໃຫ້ມັນແລ້ວເນາະ ແຕ່ວ່າຍັງບໍ່ທັນໄດ້ປະສົບຜົນສຳເລັດຊ້ຳ ພີ່ນ້ອງເອີຍ ກໍເກີດອຸບັດຕິເຫດເສຍຊີວິດສາກ່ອນ. ໄປຫາເງິນເຮັດເຮືອນຫັ້ນລະເບີເນາະ ໄປເຮັດວຽກຢູ່ໄທຢູ່ນະ. ໜ້າສົງສານຊີວິດຄົນພີ່ນ້ອງເອີຍ ເຮົາແນມບໍ່ເຫັນ ເຮົາສ່ອງບໍ່ເຫັນ ເຮົາສ່ອງບໍ່ເຫັນ. ເອີ ເຮັດໜ້າທີ່ຂອງເຮົາໃຫ້ດີທີ່ສຸດ ທາງເຮົາກໍດີ. ເພິ່ນຕຽມງານທີ່ຈະແຈກແມ່ນບໍ່? ຕຽມໝໍ້ນ້ຳໝໍ້ນີ້ກໍແມ່ນເບິດຫວາ? ແມ່ນລະ ຕຽມແຈກເບິດເນາະ. ເອີ ຈັກໜ້ອຍລົງໄປກິນຂະໜົມເດີ ຢູ່ໂຮງຮຽນເດີ. ໂອເຄບໍ່? ໂດຍລະຫວາ? ໂດຍ ໂດຍ ໂອ້ ບໍ່ໂດຍ ບໍ່ໂດຍຫຍັງ. ເອີ. ຕຽມເຮັດງານແຈກເນາະ. ໂອ້ ຕອນອັນໄປຊຸມນຸມດຽວ ຕອນນັ້ນຢູ່ຫັ້ນລະ ເຮືອນແມ່ເລີຍບໍ? ໂດຍ ແມ່ນລະ. ເອີ ແລ້ວຕໍ່ມາເຮືອນຄົວນີ້ ມາເຮືອນຄົວນີ້. ໂດຍ ແມ່ນລະ. ອັນນີ້ເດ້ສະ? ເຮືອນນ້ອງນີ້ ເຮືອນເຈົ້າ. ເອີ ເປັນລູກໃພ້ ອໍ ຜູ້ເມື່ອກີ້ນີ້ເນາະ. ໂດຍ ແມ່ນຜູ້ໄປຫາ. ເອີ ຢູ່ໃສເລີຍ ຜູ້ໃດແມ່? ຜູ້ຍ່າງລົງມານີ້ບໍ? ໂອ້ ເອີ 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 ເອີ. ໂອ້ ໄປ ຕຽມເຮັດບຸນແຈກເຮົາແມ່. ໄດ້ຈັກມື້ແລ້ວກໍເພິ່ນເສຍ ແຕ່ເສຍມາໄດ້ຈັກເດືອນລະ? 3 ເດືອນດຽວນີ້ນະ. ໂອ້ ເຮັດບຸນຄົບ 100 ວັນ ຄົບ 3 ເດືອນ ຄົບ 3 ເດືອນ ພໍດີຄົບ 100 ມື້ ພໍດີເຮັດບຸນຄົບ 100 ມື້ເລີຍເນາະ. ຈັ່ງໃດກໍເສຍໃຈນຳເດີແມ່ເດີ. ເພິ່ນກໍໄປເຮັດວຽກເພື່ອສ້າງຄອບຄົວເນາະ ເຮັດແນວໃດໄດ້. ຕຽມເຮັດບຸນ ເຮັດບຸນນີ້ໄດ້ເອົາຍາຄູມາແມ່ນບໍ່? ກິນເຂົ້າເດີ ບໍ່ຕຽມມາຊິ ມາກິນແຫຼະ ໂມບຸນນຳເພິ່ນຈັກໜ້ອຍໜຶ່ງ. ພໍດີກະບໍ່ໄດ້ໄປຮອດເຮືອນຮອດຊານ ແຕ່ເຫັນແລ້ວກໍບອກກັນວ່າເປັນຫຍັງເນາະ ໄດ້ຮູ້ຂ່າວຮູ້ຂ່າວກັນ ໄດ້ມາຮອດຈອດເຖິງກັນ ຊ່ອຍກັນເລັກໆນ້ອຍໆ. ດຽວຊິຊ່ອຍໂມບຸນນຳເພິ່ນເລັກນ້ອຍເນາະ. ເອີ ມີຢູ່ບໍ່ ເບິ່ງກ່ອນ. ອັນນີ້ບ່າວຕຽງກະມີ 200,000 ເອົາໄວ້ໝູ່ເຮັດບຸນເຮັດທານນຳເພິ່ນເດີ ບໍ່ມີພີ່ສັ່ງຊ່ອຍ. ໃຈຫຼາຍ ໃຫ້ລ່ຳໃຫ້ລວຍລະ ລວຍລະ ໃຫ້ດີມີແຮງ. ຄຳກະປະມານ ລວຍຕໍ່ໄປ. ລູກເມຍເພິ່ນກະຊິມາເນາະ. ໂອ້ ທີ່ຈິງລະເພິ່ນລະຊິໄປສ້າງເຮືອນຢູ່ພຸ້ນ ຕັ້ງເສົາຕັ້ງນັ້ນ. ໜ້າສົງສານ ລູກກໍຫາຍັງນ້ອຍໆ ໜຶ່ງເນາະ ລູກກໍຫາກໍ ຂວບປີ ປີປາຍ. ປະລູກປະເຕົ້າໄປເບີ ເຂົາເຈົ້າສອງຜົວເມຍກໍດີ ໄປຮອດພຸ້ນເພິ່ນວ່າເກີດອຸບັດຕິເຫດວ່າຊັ້ນ. ອັນຜູ້ທີ່ຢູ່ໃນເຫດການນະ ເພິ່ນໄປເຮັດວຽກແລ້ວແມ່ນບໍ່? ໄປແລ້ວ. ເອົາ ແນວນັ້ນເດີແມ່ເດີ ລູກເຕົ້າກໍດີ ບໍ່ໄດ້ມີອີ່ຫຍັງຫຼາຍແລ້ວ ຊ່ອຍດຽວ ສ່ຳຊ່ອຍໄດ້. ເອົ້າ ພີ່ນ້ອງເອີຍ ກະສະແດງຄວາມເສຍໃຈນຳເພິ່ນ ແລ້ວກະເພິ່ນກະຕຽມເຮັດບຸນ ບ່າວຕຽງກະໂມນຳເພິ່ນ 200,000 ເນາະ ມູນຄ່າຖ້າເປັນເງິນໄທກະປະມານ 300 ບາດ ປະມານນັ້ນແຫຼະ. ດຽວເຮົາຊິລົງໄປໂຮງຮຽນ ໄປແຈກຂະໜົມ ໄປກິນຂະໜົມເດີນາງ ໂຮງຮຽນ ບອກໝູ່ແດ່ເດີ ໃຫ້ລູກໄປແຈກຂະໜົມຢູ່ໂຮງຮຽນເດີ. ບອກຜູ້ຊາຍຢາກໄດ້ໝາກບານເຕະລະໄປ ແຈກຂະໜົມ ຈະແຈກຂະໜົມເດັກໆ. ແມ່ນຫຍັງວະນີ້? ແມ່ນຫຍັງອີກລະເນາະ ເອີ້ນວາກໆມານີ້ເນາະ. ແມ່ນພຽງອີກ ເອີ້ນຕາມຫຼັງ ເອີ້ນຕາມຫຼັງ. ຮະ? ເອົາໃສ່ດຽວ. ໂອ້ ຂອງ ຂອບມົກຂອບໃຈຫຼາຍໆ. ໜໍ່ໄມ້ຖົງ ເອົາ ຂອບໃຈ ຂອບໃຈຫຼາຍໆ. ເອົາ ລົງໄປໂຮງຮຽນເດີ ຄັນຢາກໄດ້ໝາກໂປ່ງເດີ ໄປໂຮງຮຽນນະລູກເດີ. ຢາກໄດ້ໝາກໂປ່ງລະໄປໂຮງຮຽນ. ເດັກນ້ອຍບ້ານນາຮີ ກໍເຂົາເຈົ້າຕິດເດ້ ມາ ເຂົາເຈົ້າໄດ້ກິນຂະໜົມນຳເດ້. ໄປຖ້າໂຮງຮຽນເດີ ໄປກິນຂະໜົມເດີ ເອົາໝາກໂປ່ງເປົາເດີ. ໄປເອົາໝາກໂປ່ງເປົາມາຫຼິ້ນເດີ ຫຼິ້ນໝາກໂປ່ງເປົາເດີ. ໄປແມ່ ລົງ ອັນນີ້ບໍ່ແມ່ນຂະໜົມ ຂະໜົມໄປໂຮງຮຽນ. ໂຕນັ້ນກໍແຈກໄດ້ນະ ໜໍ່ໄມ້ໂຊະ ໜໍ່ໄມ້ຖົງນີ້ບໍ? ໄປ ໄປ ຕຽມໄປແຈກນ້ອງໆ ຈັກໜ້ອຍໜຶ່ງພີ່ນ້ອງເອີຍ ຢູ່ໂຮງຮຽນ. ນີ້ກໍບ້ານນາຮີເນາະ ບ້ານນາຮີກໍແບບຊີ້ລະ ໄປກິນຂະໜົມເດີ ຄັນຢາກເດີ. ບອກສາວຈ້ອຍໄປກິນຂະໜົມ ກິນເອົາເລີຍ ວ່າກັນກໍຂາຍ ບໍ່ແຊບທໍ່ຂອງບ່າວຕຽງແຈກດອກ. ໂອ້ ຕາຍ ເຮັດກິດຈະກຳ ໂອ້ ເນາະ ຕັນທາງເພິ່ນໂພດເນາະ. ແລ້ວບໍ່ທັນໄດ້ແຈກຂະໜົມເດັກນ້ອຍຊ້ຳ. ແລ້ວບາດນີ້ ຈອດຕັນໜ້າເຮືອນເພິ່ນໂພດ ພີ່ນ້ອງເອີຍ. ຍັງບໍ່ທັນໄດ້ແຈກຂະໜົມຊ້ຳ ເພິ່ນໃຫ້ຍ້າຍລົດແລ້ວ.